ອນ, ຄິດວ່າມີແມວຜີຈຳນວນຫຼາຍໂຕຈະມາທຳຮ້າຍຕົນເອງ. ວັນທີ 4 ພະຈິກ 2025 ເວລາ 2 ໂມງ 27 ນາທີ, ຜູ້ຂັບຂີ່ທ່ານໜຶ່ງໄດ້ພົບເຫັນພະຍ່າງເລາະຕາມທາງຢູ່ເຂດສາມແຍກບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເລີຍເອີ່ຍຖາມວ່າ ເກີດຫຍັງຂຶ້ນ? ພະໄດ້ຕອບວ່າ ມີແມວຜີເປັນພັນໂຕຊິມາທຳຮ້າຍຕົນເອງ, ພ້ອມມືຖືກ້ອນຫີນສອງກ້ອນຢູ່ໃນມື. ຫຼັງຈາກຖາມເຫດການແລ້ວ, ພະໄດ້ຍ່າງໄປຕໍ່ ໂດຍບໍ່ຮູ້ວ່າເປົ້າໝາຍເພິ່ນຈະຍ່າງໄປໃສ ແລະ ປັດຈຸບັນກັບວັດແລ້ວຫຼືຍັງ? ຊິມາຊ່ອຍ. ແມ່ນໃຜ? ແມວ. ແມວຊິຂ້າເຈົ້າ. ເຈົ້າໄປເບິ່ງເອົາ ຕັ້ງເທົ່າໃດໂຕ 4,000 ປາຍ. ເຈົ້າຢູ່ວັດໃດ? ຢູ່ວັດ ຮະ ວັດສີບຸນເຮືອງ. ຮະ? ວັດສີບຸນເຮືອງ. ວັດສີບຸນເຮືອງຢູ່ໃສ? ວັດພະໃຫຍ່ຢູ່ທາງໄປ. ແມວວ່າຊິຂ້າເຈົ້າ. ໂດຍ. ເຈົ້າໄປເຍືອງໄຟເບິ່ງ ມາໄປຕັ້ງເທົ່າໃດພັນ. ເຈົ້າຫຼອນຢາຕິບໍ? ບໍ່ ມັນມາແລ້ວ. ຢູ່ໃສ? ຂ້ອຍບໍ່ເຫັນນະ. ເຈົ້າມາພີ້ ມາເຍືອງ. ສູ ແມວຜີມາແຕ່ໃສອ້າຍ? ມັນລີ້ຢູ່ເດ້. ອອກມາເດີ. ແມວຢູ່ໃສຊິມາຂ້າເຈົ້າ? ເຈົ້າຢູ່ວັດໃດ? ວັດສີບຸນເຮືອງ ບ້ານເຮືອນຫີນ. ເຮືອນຫີນຢູ່ໃສ? ຂີ່ໄປນີ້ກໍຮູ້ນີ້. ວັດໂນນຂີ້ເຫຼັກນີ້ຫວາ? ວັດໂນນຂີ້ເຫຼັກນີ້ຫວາ? ບໍ່ແມ່ນວັດໂນນຂີ້ເຫຼັກ ວັດເຮືອນຫີນໃຕ້ ວັດພະໃຫຍ່. ແລ້ວແມວຢູ່ໃສຊິມາຂ້າເຈົ້າ? ເຈົ້າຍັງບໍ່ທັນເຫັນ ຖາມໂລດ ຄົນຫຼາຍຄົນນະ ໄປປົບມາໝົດແຫຼະ. ແມວວ່າຊິມາຂ້າເຈົ້າ. ແມ່ນ. ເອົາດີໆ ເຈົ້າໃຫ້ ບໍ່ ແມວວ່າຊິຂ້າເຈົ້າ. ແມ່ນ. ແມວມາແຕ່ໃສລະບັດນີ້? ຈັກໜ້ອຍມັນຊິອອກມານີ້ ເຈົ້າຂອງແມວຢູ່ນີ້ ເປັນແມວໂພງ. ໂອ້ ແຕ່ອີ່ຕົນເຈົ້າເນາະ. ບໍ່ຍ່າງມາບໍ່ໄກໆນີ້. ວ່າ ເຮັດແນວໃດລະ ເຈົ້າຊິຍ່າງໄປໃສຕໍ່ລະບັດນີ້? ຍ່າງໄປເລື້ອຍໆ. ວ່າ ເຈົ້າຢ້ານແມວຫັ້ນຫວາ?